ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ວັນນີ້ເຮົາຢູ່ປ່າກັນແລ້ວພີ່ນ້ອງເອີຍເນາະ. ຄືທີ່ຈິງເຮົາຊິມາໄຕ່ກົບຕອນກາງຄືນເນາະ, ໄຕ່ກົບໄຕ່ປູແມ່ນຫຍັງນະ, ແຕ່ວ່າຮູ້ສຶກວ່າເຮົາມາເຊົ້າໜ້ອຍໜຶ່ງເນາະ, ມາແຕ່ 4 ໂມງ ແລ້ວກໍຮູ້ສຶກຫິວເຂົ້າເນາະ. ເພາະສະນັ້ນກວ່າທີ່ມັນຊິຄ່ຳກໍຕ້ອງໄດ້ໃຊ້ເວລາພໍສົມຄວນນະ. ເພາະສະນັ້ນເຮົາຊິຫາເອົາຈັບປູຈັບປາແມ່ນຫຍັງໄປໝົກກິນເນາະ, ເປັນພໍອັນອຸ່ນທ້ອງ. ໂອເຄ ໂອເຄ ດຽວຊິຖ່າຍໄປເລື້ອຍໆເນາະ. ດຽວຊິກາຍເປັນອີກຄລິບໜຶ່ງເນາະ. ດຽວຄລິບຈັບກົບ ດຽວຂ້ອຍຊິຖ່າຍໃຫ້ທຸກຄົນໄດ້ເບິ່ງກັນອີກເທື່ອໜຶ່ງ. ມາແຕ່ກ້ອງ. ຈົນໄດ້ໝາກອັນນີ້ທຸກຄົນ, ໝາກເຂົາເຈົ້າຫາຕາ ແບບໝາກກູ້ ໝາກກູ້ນີ້ ມັນຕົກຢູ່ນ້ຳໝົດ, ໜ້າຈະບູດໝົດແລ້ວແຫຼະ. ສົງໄສບໍ່ມີກົບບໍ່ມີປາຫຍັງ, ເພາະເຫັນມີຄົນມາຊ້ອນກ່ອນແລ້ວພີ່ນ້ອງ. ຄືໂດຍທົ່ວໄປແລ້ວ ສຳລັບຊົນເຜົ່າອາຄາໃນເມື່ອກ່ອນເນາະ ເຂົາ ຜູ້ຊາຍເຂົາບໍ່ເອົາສະວິງນີ້ໄປຊ້ອນແບບນີ້ເດ້ທຸກຄົນ, ຂະຫຼາມເດ້. ດຽວນີ້ບໍ່ຖືແລ້ວ, ດຽວນີ້ບໍ່ຖື, ຜູ້ຍິງຜູ້ຊາຍຊ້ອນໄດ້ໝົດ. ສົງໄສເຂົາມາຊ້ອນກ່ອນພີ່ນ້ອງເອີຍ. ບໍ່ມີ ບໍ່ມີ. ຕົວນີ້ ແປັບໜຶ່ງເດີ ໄດ້ປານ້ອຍ ປາພັນ. ກ້ອງລົງມາພີ້ ຊູມເບິ່ງໜ້ອຍດຽວ. ນີ້ປາພັນ ປາພັນທຸກຄົນ, ເຮົາຊິໄປໝົກກິນ. ໂອ້ ບໍ່ມີຫຍັງ ມີແຕ່ຕົວຮວກ. ກ້ອງ ເຫັນບໍ່ ຕົວຮວກນ້ອຍໆ. ໂອ້ຍ ນີ້ຄືຕົວນີ້ກໍກິນໄດ້ເດີທຸກຄົນເດີ. ນີ້ເນາະ ຕົວບົ້ງ ມັນຄືວ່າບໍ່ໂຟກັສເວີຍ.ນີ້ ຕອນນີ້ເຮົາໝົກປູໝົກປາຂອງເຮົາກຳລັງໃກ້ຊິສຸກແລ້ວທຸກຄົນ. ຄລິບນີ້ຕ້ອງຂໍໂທດຂໍອະໄພນິດໜຶ່ງເນາະ ທີ່ບາງຕອນບາງບ່ອນເນາະ ທີ່ມັນຈະຫາຍໄປ ເພາະວ່າມັນມີການຜິດພາດໃນການຖ່າຍທຳ ຄືໄມມັນບໍ່ເຂົ້າ ແລ້ວກະໄມມັນລືມ ແລ້ວກໍຕາກ້ອງປິດໄວ້ ແລ້ວກໍມັນສຽງບໍ່ເຂົ້າເນາະ ກໍເລີຍວ່າໄດ້ຕັດອອກໄປ. ຕອນນີ້ກໍເຮົາກຳລັງຊິກິນເຂົ້າກັນພີ່ນ້ອງເອີຍເນາະ. ບັນຍາກາດ ຟັງສຽງແມງໄມ້ ແມງຫຍັງຢູ່ໃນທຳມະຊາດ ມັນ ໂອ້ ອອນຊອນພີ່ນ້ອງ. ນີ້ເຮົາກຳລັງຊິກິນເຂົ້າກັນ ຕາກ້ອງອອກເລີຍ ຄືຕາກ້ອງເຮັດຂໍ້ຜິດພາດໄປໜ້ອຍໜຶ່ງເນາະ ຕ້ອງຂໍໂທດຂໍອະໄພ. ໂອ້ຍ ຫິວເຂົ້າ ຫິວເຂົ້າ ກຳລັງຊິກິນເຂົ້າກັນພີ່ນ້ອງ. ນີ້ບໍ່ຮູ້ວ່າໝົກປູໝົກປາຂອງເຮົາມັນຊິສຸກບໍ່ສຸກ ບໍ່ແນ່ໃຈຄືກັນເດີ. ເພາະວ່າຄ່ອນຂ້າງໜາຄືກັນໃບຕອງກໍ ຫິວເຂົ້າ ຫິວເຂົ້າພີ່ນ້ອງ. ນີ້ຕ້ອງຂໍໂທດຂໍອະໄພຫຼາຍໆ ທ່ານຜູ້ຊົມເອີຍ ມັນອາດຈະບໍ່ຕໍ່ເນື່ອງກັນ ເພາະວ່າມັນບໍ່ມີສຽງເນາະ ສຽງຫາຍໄປ. ໂອ້ ສຸກອີ່ຫຼີ ສຸກອີ່ຫຼີ. ນີ້ຄືເມນູຢູ່ປ່າ ທຸກຄົນເອີຍ ນີ້ເນາະ. ເອົາ ມາ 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 ກິນເຂົ້າກັນພີ່ນ້ອງ. ນີ້ ອັນນີ້ຈະມີປູ ຈະມີຫອຍ ຈະມີ ນີ້ເຫັນບໍ່ທຸກຄົນ ເມນູບ້ານໆຂອງເຮົາ. ບໍ່ໄດ້ມາກິນເຂົ້າປ່າແບບນີ້ດົນແລ້ວ ມາເດີພີ່ນ້ອງ FC ທັງຫຼາຍເນາະ FC ທັງຫຼາຍທີ່ຢູ່ໃກ້ຢູ່ໄກ ມາກິນເຂົ້າກັນ. ຊ່ວງໂຄວິດແບບນີ້ກະຢູ່ພູຢູ່ປ່າແບບນີ້ແຫຼະເໝາະສົມເນາະ. ຕອນນີ້ກຳລັງລະບາດເດີ ຢູ່ປະເທດລາວ ໂຄວິດກຳລັງລະບາດ ແລ້ວກະມີແຕ່ຢູ່ປ່າເນາະ ບໍ່ໄດ້ອອກໄປໃສ. ອາຫານເຮົາ ຕອນນີ້ເຮົາກໍກິນເຂົ້າອີ່ມແລ້ວກໍນັ່ງຜິງໄຟຢູ່ພີ່ນ້ອງ. ນີ້ຄືບັນຍາກາດຕອນຄ່ຳໆແບບນີ້ຂ້ອຍມັກເນາະ ມັກ ມັກ ແບບມັນງຽບສະຫງົບ ໄດ້ຍິນແຕ່ສຽງຈັກຈັ່ນ ໄດ້ຍິນແຕ່ສຽງແມງໄມ້ ມີຫຍັງຮ້ອງຕາມພື້ນຕາມດິນ ມີຫຍັງ ແລ້ວກະບໍ່ຕ້ອງຄິດມີຫຍັງເນາະ ແບບຕັດເອົາສັງຄົມພາຍນອກ ຫຼືວ່າສິ່ງທີ່ວຸ່ນວາຍຈາກສັງຄົມນະ ອອກໄປໝົດເລີຍເນາະ. ມັນຄ່ອນຂ້າງສະບາຍຫູສະບາຍຕາ ແລ້ວກະສະບາຍໃຈເວລາຢູ່ປ່ານະ. ອັນນີ້ແຫຼະສິ່ງທີ່ຂ້ອຍມັກ. ຄືເສຍທີທີ່ວ່າໂຄວິດມາເນາະ ຊ່ວງນີ້ ບໍ່ວ່າແຕ່ບ້ານໃຜ ບໍ່ວ່າແຕ່ປະເທດລາວ ປະເທດໄທ ປະເທດໃດກໍແລ້ວແຕ່ເນາະ ຖ້າໂຄວິດບໍ່ມານີ້ ຢາກໃຫ້ FC ຜູ້ທີ່ມັກແທ້ໆເນາະ ຢາກໃຫ້ມາທ່ຽວມາຫຼິ້ນ ແລ້ວກໍມາລົມກັນຢູ່ປ່າແບບນີ້. ມັນເອົາເຫຼົ້າຂາວມາຈັກຂວດ ແລ້ວກໍມາລົມກັນ ມັນ ໂອ້ ອອນຊອນພີ່ນ້ອງ. ແລ້ວກໍຂ້ອຍກໍເຊື່ອວ່າຜູ້ທີ່ຢາກມາແບບນີ້ແທ້ໆ ກໍແມ່ນຜູ້ທີ່ມັກທຳມະຊາດ ມັກພູຜາປ່າໄມ້ແທ້ໆ ມັນຈຶ່ງມາໄດ້ເນາະ. ຄັນບໍ່ແມ່ນນີ້ ບໍ່ມີຜູ້ໃດຢາກມາ ອັນນີ້ເວົ້າຄວາມຈິງເລີຍ ນອກຈາກວ່າຜູ້ທີ່ມັກແທ້ໆເນາະ. ເຮົາ ທີ່ຈິງແລ້ວຄຸນຄ່າຂອງຄວາມເປັນຄົນນີ້ ມັນບໍ່ມີຜູ້ໃດເຫຼືອໃຜທຸກຄົນ. ອັນນີ້ແຫຼະ ຢ່າງໜ້ອຍກໍມີເຂົ້າກິນ ມີແບບກົ້ມກິນແຕ່ລະມື້ກໍຊ່ຳນີ້ແຫຼະ ຄົນເຮົາເນາະ ບໍ່ຕ້ອງໂຫຍຫາມີຫຍັງມາກມາຍພີ່ນ້ອງເອີຍ. ນີ້ກໍເປັນຄວາມສຸກອີກແບບໜຶ່ງ ທີ່ຂ້ອຍຕັດສິນໃຈມາໃຊ້ຊີວິດແບບນີ້ ກໍແບບນີ້ແຫຼະເນາະ ມັກຊີວິດແບບບ້ານໆ ງ່າຍໆ ແບບນີ້. ແຕ່ວ່າຫ່ວງເຫຼືອເກີນວ່າສັກວັນໜຶ່ງເນາະ ຖ້າເຮົາບໍ່ປົກປັກຮັກສາຕົ້ນໄມ້ ປ່າໄມ້ແມ່ນຫຍັງ ດຽວປ່າໄມ້ຫາຍໄປ ກະອາຫານການກິນມັນກໍຈະຫາຍໄປນຳ. ເພາະສະນັ້ນ ຜູ້ທີ່ເປັນໄວໜຸ່ມຄືເຮົາເນາະ ບໍ່ວ່ານ້ອງໆ ຜູ້ໃດຮຽນຈົບມາກໍແລ້ວແຕ່ ບໍ່ໄດ້ໄປເຮັດວຽກຫຍັງ ກໍຄວນຈະເປັນການບອກສຽງໃຫ້ຊາວບ້ານເຂົາເນາະ ຫຼືວ່າໃຫ້ສຶກສາ ໃຫ້ຄວາມຮູ້ກ່ຽວກັບເລື່ອງຜົນປະໂຫຍດຂອງທຳມະຊາດ ຫຼືວ່າຜົນກະທົບການທຳລາຍປ່າແມ່ນຫຍັງເນາະ ມັນຈະເປັນການດີເດ້. ເຮົາສົ່ງເສີມໃຫ້ເຂົາ ບອກໃຫ້ເຂົາ ສອນໃຫ້ເຂົາແບບນີ້. ບາງທີຊາວບ້ານເຂົາບໍ່ໄດ້ຮູ້ເລິກເຖິງແບບເລື່ອງຜົນກະທົບທີ່ຈະມີອະນາຄົດແມ່ນຫຍັງບໍ່ເນາະ ເພາະວ່າທຸກມື້ນີ້ກໍຈະມີການຖາງປ່າເຮັດໄຮ່ແມ່ນຫຍັງແບບໝູນວຽນຢູ່ທຸກຄົນ. ອັນນີ້ກໍຫຼີກລ່ຽງບໍ່ໄດ້ຄືກັນ ເຮົາກໍເຫັນໃຈຄືກັນທຸກຄົນ ລວມເຖິງຂ້ອຍ ຄອບຄົວຂ້ອຍ. ຕອນນີ້ເຮົາກິນເຂົ້າອີ່ມແລ້ວກໍນັ່ງຫຼິ້ນ ນັ່ງລົມ ນັ່ງພັກຜ່ອນໜ້ອຍໜຶ່ງ ແລ້ວກໍເຮົາກໍຊິກັບໄປບ້ານເນາະ. ຄືຢ່າງທີ່ບອກໄປເມື່ອກີ້ເນາະ ຄລິບນີ້ຕ້ອງຂໍໂທດຂໍອະໄພໜ້ອຍໜຶ່ງ ທີ່ຈະບໍ່ໄດ້ມີການຕໍ່ເນື່ອງ ເພາະວ່າຫຼັງຈາກທີ່ເຮົາຖ່າຍທຳແລ້ວກໍກັບມາກວດເບິ່ງ ສະຫຼຸບວ່າຕາກ້ອງບໍ່ໄດ້ເປີດໄມເນາະ ກໍເລີຍວ່າມັນສຽງບໍ່ເຂົ້າ ມີແຕ່ວິດີໂອ ກໍເລີຍວ່າໂຕໃດ ບ່ອນຈຸດໃດທີ່ບໍ່ມີສຽງ ເຮົາກໍຈະໄດ້ຕັດອອກໄປເນາະ. ຖືວ່າເປັນການມາກິນເຂົ້າປ່າແລ້ວກັນເນາະ ວັນນີ້ເນາະ. ກິນເຂົ້າປ່າ ຄືດົນແລ້ວທີ່ເຮົາບໍ່ໄດ້ມາກິນແບບນີ້ ເນື່ອງຈາກວ່າບັນຫາເລື່ອງແບບມີວຽກມີງານ ເຮັດໄຮ່ເຮັດສວນມີຫຍັງແດ່ເນາະ ກໍບໍ່ທັນ ແລ້ວກໍບໍ່ໄດ້ມາເນາະ. ຖືວ່າມື້ນີ້ກໍເປັນໂອກາດດີທຸກຄົນ. ໂອເຄ ແລ້ວກ່ອນຊິໄປ ສິ່ງທີ່ເຮົາກໍ່ໄຟແບບນີ້ເນາະ ຕ້ອງໄດ້ດັບເດີ ເອົານ້ຳມາຫົດເອົາ ເພາະວ່າຊ່ວງນີ້ນີ້ ຊ່ວງທີ່ທ້າຍເດືອນເມສາແບບນີ້ ມັນຈະມີອັນນັ້ນເນາະ ແຫ້ງແລ້ງເນາະ ຝົນ ອັນນັ້ນຈະເຮັດໃຫ້ໄຟໄໝ້ປ່າໄດ້. ໂອເຄທຸກຄົນ ຕອນນີ້ເຮົາຊິດັບໄຟກ່ອນ ແລ້ວກໍຊິກັບບ້ານເນາະ. ໂອເຄ ໂອເຄ ຄັນຜູ້ໃດມັກເລື່ອງແບບຄລິບບ້ານໆ ແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍເນາະ ແລ້ວກໍຜູ້ໃດ FC ຜູ້ໃດເຂົ້າມາໃໝ່ກໍຢ່າລືມເນາະ ກົດຕິດຕາມເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ໂອເຄ ແລ້ວເຈີກັນໃໝ່ໃນຄລິບໜ້າເນາະ ສຳລັບຄລິບນີ້ໄປກ່ອນເນາະ ສະບາຍດີພີ່ນ້ອງ.